ໝົດທຸກຄົນເນາະ. ມື້ນີ້ພວກເຮົາສອງຄົນກະໄດ້ເດີນທາງອອກມາຫ້ວຍປາມ້ອມເນາະ ໝາຍດັງວ່າຊັ້ນຊະ. ຕອນນີ້ກະເປັນເວລາທີ່ແລງໆຂອງມື້ວັນສຸກເນາະ ພວກເຮົາອອກເດີນທາງຈາກນະຄອນຫຼວງເພື່ອຊິໄປຫ້ວຍປາມ້ອມ. ໃຊ້ເວລາເດີນທາງກະປະມານຊົ່ວໂມງ ຊົ່ວໂມງປາຍນິດໜຶ່ງ ເພາະວ່າພວກເຮົາເຂົ້າທາງດ່ວນ. ຕອນນີ້ກະມາຮອດຫ້ວຍປາມ້ອມ ແລ້ວກະຊອກເຮືອຂ້າມເນາະ ມັນກະແລງໆລະ. ມື້ຄືນນີ້ກະເລີຍບໍ່ໄດ້ຖ່າຍຫຍັງໃຫ້ເບິ່ງຫຼາຍ ເພາະວ່າພວກເຮົາກະມົວແຕ່ຂົນເຄື່ອງຂຶ້ນເຮືອ ແລ້ວກະຕຶກປາພໍໄດ້ກ້ອຍ ໄດ້ປາສາມສີ່ໂຕ. ແລະ ມື້ຄືນນີ້ກະຝົນຕົກໜັກຫຼາຍ ເຮັດໃຫ້ນ້ຳຂຸ່ນ. ງານນີ້ເລີຍ ໂອ້ ນັ່ງເຝົ້າເບັດຍາວເລີຍ. ໂອ້ ພວກເຮົາສອງຄົນມາຕຶກເບັດຢູ່ທີ່ຫ້ວຍປາມ້ອມ ເຊິ່ງມາແຕ່ມື້ວານນີ້ ຄືນນີ້ ມາຄືນນີ້ກະບໍ່ມີຫຍັງຫຼາຍ ໄດ້ປາພໍໄດ້ກ້ອຍ. ວ່າຊິມາລຸ້ນມື້ນີ້ພັດນ້ຳປ່ຽນສີ ເນື່ອງຈາກຝົນຕົກມື້ຄືນນີ້ ນ້ຳຂຸ່ນ. ບໍ່ຮູ້ວ່າສະຖານະການຊິເປັນຈັ່ງໃດຕອນນີ້. ນີ້ກະປະມານ 7 ໂມງແລ້ວ ມີທີມງານມາ ໂອ້ ຫຼາຍ ນັບບໍ່ລອດເລີຍ ມີທຸກຫົວມຸມດອນ. ຖືວ່ານັກຕຶກປານີ້ຫຼາຍຂຶ້ນນັບມື້ ແຕ່ປານີ້ນັບໜ້ອຍລົງ. ແຕ່ຈັ່ງໃດກະຢ່າລະ ມາລຸ້ນກັນວ່າມື້ນີ້ຊິເອົາຕົວລອດໄດ້ບໍ່ ສອງຄົນເຮົາ. ນັ່ງເຊັງໆກະປ່ຽນສາຍເບັດຫຼິ້ນເນາະ ເພາະວ່າໃຊ້ເວລາເກືອບໝົດເຊົ້າໜຶ່ງເນາະ ປາກະໄດ້ດຶງແດ່ ບໍ່ໄດ້ດຶງແດ່ ນ້ຳກະຂຸ່ນ ເນື່ອງຈາກຝົນຕົກມື້ຄືນນີ້. ຕອນນີ້ກະແມ່ນກຳລັງປ່ຽນສາຍເບັດເນາະ ປັບປຸງອຸປະກອນ ເພາະວ່າໝາຍທີ່ເຮົາຕຶກນີ້ມັນຢາກຄ່ອນຂ້າງວ່າລຳບາກໜຶ່ງ ເພາະວ່າຖ້າຕຶກໃກ້ລະປາບໍ່ກິນ ດຶກໄກພັດເກາະ. ເຮົາເລີຍຕ້ອງການແບບປ່ຽນສາຍແລ້ວໃຫ້ດຶກອອກໄປໄກໆຍາວໆເລີຍ ກະເລີຍໄລ່ປ່ຽນສາຍໄປ ເພື່ອຫາຕຳແໜ່ງຂອງຮ່ອງປາຢູ່ເນາະ. ຫຼັງຈາກປ່ຽນເບັດແລ້ວກະເອົາ ດຶກໄປ ໝານບໍ່ນີ້ ລຸ້ນນຳກັນ. ຢ້ານຕົວ ນີ້ຄືດີກວ່າ. ໂອ້ ໂອ້ຍ ໂອ້ຍ ມັນເກາະແຖວນີ້ນະ ໃກ້ໆນີ້ນະ. ໄດ້ມັນຍາກ ຍາມເອົາເອີຍ ກະດິງບໍ່ດັງ. ຊິເປືອງເຫຍື່ອຄັກ ແຕ່ກະຈຳເປັນແຫຼະ ໄກ ຕົວນ້ອຍຕົວໃຫຍ່ເກັບກ່ອນ ໃສ່ສົ້ມໃສ່ທອດ. ບັນຍາກາດກະສວຍໆ ມາກະປາເລີ່ມກິນເນາະ ນ້ຳກະຄ່ອຍໆຊິໃສຂຶ້ນໜ້ອຍໜຶ່ງ ເພາະວ່ານ້ຳນີ້ແມ່ນນ້ຳທີ່ໄຫຼມາຈາກນ້ຳຊອງ ຈາກວັງວຽງນີ້ແຫຼະ ໄຫຼລົງມາສູ່ອ່າງນ້ຳງື່ມຕົວນີ້. ເອົາ ຕອນນີ້ກະມາລຸ້ນໃນປາ ເພິ່ນໄດ້ປາບໍ່ນີ້ ເພິ່ນກຳລັງດຶງຂຶ້ນມານີ້. ເອົາ ອິ້ວມາ ຄ່ອນຂ້າງອິ້ວໄກໜ້ອຍໜຶ່ງເນາະ ເພາະວ່າເຮົາດຶກໄປໄກຫຼາຍ. ເວລາດຶກໃກ້ມັນຖືກເຂດນ້ຳຕື້ນ ແລ້ວກະປາບໍ່ຄ່ອຍກິນ ຕ້ອງໄດ້ດຶກໄປໄກໆ ແຖວຮ່ອງນ້ຳເລິກພຸ້ນແຫຼະ. ລຸ້ນໃນປາເພິ່ນຊິມີໂຕຢູ່ແບບນີ້. ອຶບ ໂອ້ ເອົາ ໝານ ໃສ່ໃຫຍ່ ໃສ່ໃຫຍ່ ໃສ່ສ່ຳໃດອີປາ. ໂອ້ ເຊັດ ເອຍ ເອຍ ເອຍ. ແມ່ນປາຫຼືຕົວໝາ ມັນກະດີ້ນດີເດ້. ຊ່ວງນີ້ກະປາກິນເລື້ອຍໆຢູ່. ຊ່ວງເວລາມັນກິນກະຮູ້ສຶກວ່າກິນຕະຫຼອດ, ແຕ່ຄັນບໍ່ກິນກະຄືງຽບໄປເລີຍ. ກະບໍ່ຮູ້ວ່າມັນເກີດສາເຫດຍ້ອນຫຍັງ, ເພາະວ່າເຮົາກະຍັງໄລ່ຫາຈັງຫວະຂອງລ່ອງນ້ຳ ແລ້ວກະລ່ອງປາຢູ່. ເອົາ ລຸ້ນເບິ່ງວ່າໂຕນີ້ຊິໄດ້ບໍ່ນີ້. ເຮັດຫຍັງນີ້? ໂອ້ ມັນໄປເກາະຢູ່ຫັ້ນ. ອຶບ ອຶບ ໂອ້ ໄດ້ເລີຍ. ເອົາ ມາ ວ່າຊິກິນງ່າຍ ຍາກອີກ. ໄດ້ແລ້ວກະຕີເຫຍື່ອລົງໄປໃໝ່. ສັງເກດວ່າເຮົາຊິຕີໄປໄກຫຼາຍ. ປົກກະຕິ ຫຼືວ່າເຮົາເຄີຍຕຶກຢູ່ນ້ຳງື່ມ ມັນຊິຕຶກຢູ່ໃກ້ໆເນາະ, ບໍ່ຕ້ອງດຶກໄກ. ອັນນີ້ດຶກໄປໄກ ເພາະວ່າມັນ ລ່ອງນ້ຳເລິກມັນຢູ່ແຖວໄກໆພຸ້ນແຫຼະ, ແຖວເຂດໃກ້ໆນີ້ມັນນ້ຳຕື້ນ. ປັດຈຸບັນນີ້ກະເກືອບ 11 ໂມງເຄິ່ງແລ້ວ. ປາກະຄ່ອຍໆໄດ້ ບໍ່ຄ່ອຍກິນດີປານໃດ ເພາະວ່າເຂດທີ່ເຮົາຕຶກນີ້ຍັງເປັນແລວ ນ້ຳຢາກຕື້ນໜ້ອຍໜຶ່ງ, ແຕ່ວ່າຖ້າດຶກອອກໄປໄກຫຼາຍກະ ມັນຊິຂ້ອງກັບຕາຝັ່ງອີ່ຫຍັງສັກຢ່າງນີ້ແຫຼະ, ເຊິ່ງມັນຄ່ອນຂ້າງຈະເປັນອຸປະສັກສຳລັບເວລາປາກິນແລ້ວເອົາຂຶ້ນມາມັກຫຼຸດ ຕອນມັນໄປຕຳຝັ່ງບໍ່ ຫຼືຕຳງ່າໄມ້ອີ່ຫຍັງສັກຢ່າງ, ເຊິ່ງເຮົາບໍ່ຮູ້ວ່າມັນມີຫຍັງຢູ່ນັ້ນ. ແຕ່ຖ້າດຶກໃກ້ພັດນ້ຳຕື້ນ ປາບໍ່ເຂົ້າ, ຕ້ອງໄດ້ດຶກອອກໄປໄກຫຼາຍ. ຈຶ່ງເຮົາມາຕຶກປາຢູ່ນີ້ກະປະມານປີລະເທື່ອ, ເຊິ່ງວ່າຕຶກກະແມ່ນ ສ່ວນໃຫຍ່ກະແມ່ນຕຶກປາສະກາງຫັ້ນແຫຼະ. ຄົນແຖວນີ້ເຂົາເຈົ້າກະມາຕຶກປາສະກາງຄືກັນເບິດເລີຍ. ມັນເປັນລະດູປາສະກາງວ່າຊັ້ນຊະ. ລະຫວ່າງຕົ້ນເດືອນ 7 ຫາປະມານເດືອນ 8 ເດືອນ 9 ປະມານ 3 ເດືອນນີ້ແຫຼະ ຊ່ວງປາກິນນະ. ເບິ່ງປີນີ້ວ່າຊິເອົາໂຕລອດບໍ່. ປົກກະຕິແຕ່ລະປີນີ້ 20-30 ໂລບໍ່ຫຼຸດເດ້ ມາຄືນໜຶ່ງນີ້. ແຕ່ວ່າປີນີ້ນີ້ ໂອ້ ບໍ່ແນ່ໃຈວ່າສາເຫດປາມັນໜ້ອຍຍ້ອນຫຍັງ ປາບໍ່ກິນດີ. ໃຊ່ໜຶ່ງກະບາງເທື່ອເຮົາມາບໍ່ຖືກມື້ ເພາະເຮົາມາມື້ວານນີ້ປາກິນ ມາວານນີ້ນ້ຳໃສ. ແຕ່ວ່າມາມື້ນີ້ນ້ຳຂຸ່ນ ຍ້ອນວ່າຝົນຕົກມື້ຄືນນີ້. ແລະອີກສາເຫດໜຶ່ງກະແມ່ນຍ້ອນການຫາແບບບໍ່ຄິດເຖິງອະນາຄົດແຫຼະ ຄືມີການຊັອດຈັ່ງຊີ້. ຄືມື້ເຊົ້ານີ້ກະເຫັນຕໍ່ໜ້າຕໍ່ຕາເລີຍ ຊັອດເອົາຂ້າງໆເຮົານະ, ແຕ່ກະເວົ້າຫຍັງບໍ່ໄດ້ດອກ ເພາະວ່າເຮົາມາຫາກິນຢູ່ບ້ານເພິ່ນ. ເຮົາມາຫາກິນບ້ານເພິ່ນກະໄດ້ແຕ່ເບິ່ງແຫຼະ. ສາເຫດທີສອງທີສາມກະຊິແມ່ນຍ້ອນນີ້ແຫຼະ ນັກຕຶກປາເຮົາຫຼາຍຂຶ້ນ. ສັງເກດວ່າມາຕອນນັ້ນນີ້ບໍ່ຄ່ອຍມີຄົນເທົ່າໃດ, ຫຼັງໆນີ້ນັກຕຶກປາກະຫຼາຍ. ແຕ່ນັກຕຶກປານີ້ກະຊິບໍ່ປານໃດດອກ, ສາເຫດຫຼັກໆກະຊິແມ່ນຊັອດ. ຈັ່ງໃດ? ໂຍກປາທີສອງຕົວະ. ນີ້ກະມາວ່າ ໃສ່ສົ້ມ. ມາລະ ມາລະ ໂຕ ໄດ້ຢາມເອົາ ໄດ້ຢາມເອົາ ເອົາ ຊັດມານີ້ ເຫັນບໍ່? ນີ້ນະ. ດົນໄດ້ເທື່ອໜຶ່ງ ກໍດີກວ່າບໍ່ໄດ້ເນາະ. ບໍ່ໄດ້ຈາກເວລາພັດມາໄລ່ ບໍ່ຢາກໄກພັດມາ ຕ້ອງໄດ້ກັບບ້ານແລ້ວ. ຕອນນີ້ຫາກັນ 1 ໂມງປາຍນີ້ ຜົນງານເຮົານີ້ສອງກະທັງ ໄດ້ບໍ່ຫຼາຍ ບໍ່ຫຼາຍ ອີກກະທັງນີ້ ໄມ້ແຫ້ງ ຢ້ານໄມ້ແຫ້ງ ມີນີ້ ປາບໍ່ຫຼາຍ ເອີຍ ເສຍດາຍເດ້ ຕາຍ. ຈາກປະມານ 12 ໂມງປາຍເນາະ ເກືອບ 1 ໂມງນີ້ແຫຼະ ຟ້າລົມມາແຮງ ເຕັນເຮົາກະເອົາບໍ່ຢາກຢູ່ ແລ້ວເຮົາກະຢ້ານລົດເຮົາຂຶ້ນບໍ່ໄດ້ ເພາະວ່າມື້ເຊົ້ານີ້ເຮົາມາລອງຂີ່ຂຶ້ນແລ້ວ ລົດມີບັນຫາ ບໍ່ຂຶ້ນບໍ່ໄດ້ ຢ້ານຝົນມັນຊິມາອີກຮອບສອງ ກໍເລີຍຕັດສິນໃຈຂຶ້ນກ່ອນ. ເນື່ອງຈາກສະພາບລົດເມື່ອກີ້ກໍເຫັນແລ້ວ ຕີນໝຸ່ນໝົດ ຕອນນີ້ກໍເອົາກັບກ່ອນ. ຕອນກັບເຮົາກໍຂຶ້ນທາງດ່ວນຄືເກົ່າ ເພື່ອຄວາມວ່ອງໄວ. ເຈີກັນຄລິບໃໝ່ ໂອກາດໜ້າ ເຮົາຊິໄປຕຶກຢູ່ທາງໃດ.